ງູກັດ ຫຼືວ່າສັດກັດ. ສ່ວນຫຼາຍແຜງູກັດຈະບໍ່ພາໃຫ້ຕາຍ, ແຕ່ວ່າຄົນຢ້ານຫຼາຍ, ເຊິ່ງຄວາມຢ້ານນັ້ນຈະສົ່ງຜົນໃຫ້ຄົນເຮົາເກີດອາການຊັອກ. ສະນັ້ນຈຶ່ງເຮັດໃຫ້ຄົນເຈັບໝັ້ນໃຈ, ມີກຳລັງໃຈເປັນສິ່ງສຳຄັນ. ຖ້າຫາກງູຖືກຂ້າຕາຍ, ຕ້ອງເອົາງູນັ້ນໄວ້ເພື່ອກວດໃຫ້ຮູ້ຄັກວ່າເປັນງູຫຍັງ, ມີພິດຫຼືບໍ່. ງູທີ່ເປັນພິດຢູ່ບ້ານເຮົາທີ່ຮູ້ຈັກກັນຫຼາຍ ແມ່ນງູເຫົ່າ, ງູຈົງອາງ, ງູທຳທານ, ງູຂຽວ, ງູກະເບົາ ແລະ ງູອື່ນໆ. ອາການສະແດງອອກ. ງູບໍ່ມີພິດຕອດ ຈະມີອາການບໍ່ເຈັບຫຼາຍປານໃດ, ໄຄໜ້ອຍໜຶ່ງ, ຄ້າຍຄືກັບບາດແຜທຳມະດາ, ສ່ວນຫຼາຍມີຮອຍແຂ້ວຫຼາຍກວ່າສອງຮອຍຂຶ້ນໄປ. ສ່ວນວ່າງູມີພິດຕອດ, ອາການຈະເຈັບແຮງ, ໄຄ, ມຶນຕາມແຂນຂາ, ມີຮອຍແຂ້ວສອງຮອຍ, ເມື່ອຍ, ຮາກ, ຫັນໃຈຍາກ, ຊີບພະຈອນເຕັ້ນຄ່ອຍ ແລະ ໄວ, ເສຍສະຕິ ແລະ ເຮັດໃຫ້ຕາຍໄດ້ ຖ້າບໍ່ໄດ້ຮັບການປິ່ນປົວໂດຍໄວ. ການປິ່ນປົວ. ຖ້າຫາກວ່າງູບໍ່ມີພິດ ໃຫ້ປິ່ນປົວຄືກັບແຜທຳມະດາ, ແຕ່ຖ້າເຮົາບໍ່ຮູ້ຈັກວ່າແມ່ນງູມີພິດຫຼືບໍ່, ຕ້ອງປະຕິບັດຄືກັບງູມີພິດ. ວິທີການປິ່ນປົວເມື່ອງູມີພິດຕອດ. ໜຶ່ງ, ອະທິບາຍ ຫຼື ເວົ້າໃຫ້ຄົນເຈັບເຊື່ອໝັ້ນເຮົາ ແລະ ມີກຳລັງໃຈ. ສອງ, ໃຫ້ຄົນເຈັບຢູ່ໃນທ່າທີ່ສະບາຍ, ເຮັດໃຫ້ບ່ອນທີ່ຖືກງູຕອດນັ້ນຕ່ຳກວ່າເຫຼົ່າຄີງ. ສາມ, ຖ້າຕອດຢູ່ແຂນຂາ, ຕ້ອງມັດສາຍຢາງ ຫຼື ເຊືອກຢູ່ເທິງປາກບາດໄວ້. ຖ້າຕອດຢູ່ເຫຼົ່າຄີງ, ບໍ່ໃຫ້ຮັດສາຍຢາງ ຫຼື ເຊືອກ. ສີ່, ເອົາມີດແຖ ຫຼື ມີດລ່າມ ຫຼື ມີດນ້ອຍທີ່ເຂົ້າດີ, ບໍ່ເປັນມ້ຽງ, ເຊັດໃຫ້ສະອາດດ້ວຍສະບູ ຫຼື ເຫຼົ້າ 90 ຫຼືວ່າລົນໄຟ ແລ້ວປາດບ່ອນເທິງປາກບາດໃຫ້ເປັນຮູບຄວາຍຕີນກາ ແລ້ວດູດເອົາເລືອດອອກຈາກບ່ອນປາດນັ້ນ ແລ້ວພົ່ນພິດງູນັ້ນຖິ້ມປະມານ 30 ນາທີຫາ 1 ຊົ່ວໂມງ. ຫ້າ, ຄ່ອຍຍ່ານສາຍເຊືອກທີ່ຮັດນັ້ນທຸກໆ 30 ນາທີ, ຍ່ານອອກປະມານໜຶ່ງຫາສອງເທື່ອຕໍ່ 1 ຊົ່ວໂມງ, ແລ້ວຮັດໄວ້ໃໝ່, ຮັດໄວ້ຈົນກວ່ານຳສົ່ງຄົນເຈັບເຖິງໂຮງໝໍ ແລະ ໄດ້ສັກຢາຕ້ານພິດງູເສຍກ່ອນ. ຖ້າຄົນເຈັບບໍ່ຫາຍໃຈ, ໃຫ້ຊ່ວຍເຮັດການຫາຍໃຈທຽມ ຫຼື ເຮັດການຜາຍປອດໃຫ້ຫາຍໃຈຄືນ. ຫົກ, ໃນເວລາທີ່ນຳສົ່ງຄົນເຈັບໄປໂຮງໝໍນັ້ນ, ໃຫ້ບ່ອນທີ່ງູກັດນັ້ນຕ່ຳກວ່າເຫຼົ່າຄີງສະເໝີ ແລະ ດູດເລືອດຢູ່ປາກບາດໃຫ້ພ້ອມກໍໄດ້.